ສະບາຍດີເໝິດທຸກຄົນ. ສຳລັບຄລິບນີ້ຂ້ອຍກໍຈະມາສອນວິທີຊື້ຫຼຽນແບບ P2P ໃນ Binance ເນາະ ວ່າມັນມີວິທີຊື້ແບບໃດ. ເຮົາມາເບິ່ງຄລິບນີ້ກັນເລີຍ. ຂັ້ນຕອນແລກແມ່ນໃຫ້ທຸກຄົນລັອກອິນເຂົ້າ Binance ເນາະ, ແມ່ນກົດເຂົ້າ Binance ເລີຍເນາະ, ລັອກອິນເຂົ້າໃຫ້ສຳເລັດເນາະ. ຫຼັງຈາກນັ້ນມັນຈະເດ້ງມາໜ້ານີ້ເນາະ, ມັນຈະເຫັນຄຳວ່າ P2P ຢູ່ນີ້ເນາະ. ສຳລັບໂທລະສັບໃຜທີ່ບໍ່ເຫັນເນາະ ແມ່ນສາມາດເຂົ້າມາເພີ່ມເຕີມຢູ່ນີ້ເນາະ, ກົດເຂົ້າມາເລີຍ ແລ້ວກົດຄຳວ່າແກ້ໄຂເນາະ, ແລ້ວມັນຈະມີຄຳວ່າ P2P ຢູ່ນີ້ເນາະ, ແມ່ນທຸກຄົນກົດເລືອກເລີຍ. ຫຼັງຈາກນັ້ນກົດຄຳວ່າສຳເລັດແລ້ວ ຫຼັງຈາກນັ້ນຍ້ອນກັບເນາະ, ມັນຈະຂຶ້ນຢູ່ນີ້ເນາະ. ແລ້ວອີກວິທີໜຶ່ງກໍຄືກົດເຂົ້າມາທີ່ Wallet ເນາະ, ກໍຄືກົດເຂົ້າມາທີ່ກະເປົາເຮົາ, ກົດມາແລ້ວມັນຈະມີຄຳວ່າ P2P ຢູ່ນີ້ເນາະ, ຕ້ອງກົດເຂົ້າມາຄຳວ່າເງິນທຶນເດີ, ເພາະວ່າພາບລວມມັນຈະບໍ່ເຫັນເນາະ, ເຫັນບໍ່? ແລ້ວຕ້ອງກົດເຂົ້າມາທີ່ຄຳວ່າເງິນທຶນເນາະ, ມັນຈະມີຄຳວ່າ P2P ຢູ່ນີ້ເນາະ. ໂອເຄເນາະ, ຕອນນີ້ຂ້ອຍມີຢູ່ 0 USDT ເນາະ, ຂ້ອຍຈະຊື້ເນາະ, ກົດເຂົ້າໄປເລີຍ P2P ແລ້ວມັນຈະເດ້ງມາໜ້ານີ້ເນາະທຸກຄົນ, ກໍຄືສຳລັບມືໃໝ່ເນາະ ຫຼືວ່າຄົນທີ່ຍັງບໍ່ເຄີຍຊື້ ມັນຈະເປັນສະກຸນເງິນ USDT ເນາະ, ແມ່ນໃຫ້ທຸກຄົນໄປປ່ຽນເປັນສະກຸນເງິນກີບເນາະ. ມັນຈະເປັນສະກຸນເງິນ USDT ເນາະ, ແມ່ນໃຫ້ທຸກຄົນທຳການປ່ຽນເປັນເງິນກີບເນາະ. ມັນຈະຂຶ້ນມາແບບນີ້ເນາະ. ໂອເຄ, ຂ້ອຍຈະຢ້ຳອີກເລື່ອງໜຶ່ງເນາະ, ກໍຄືກ່ອນທີ່ເຮົາຈະຊື້ຂາຍແບບ P2P ໄດ້ເນາະ, ເຮົາຕ້ອງໄປເພີ່ມບັນຊີທະນາຄານເຮົາກ່ອນເນາະ. ແລະ ວິທີເພີ່ມມັນເພີ່ມແບບໃດ? ເຮົາມາເບິ່ງເລີຍ. ກົດເຂົ້າທີ່ໂປຣໄຟລ໌ເນາະ, ຢູ່ລຸ່ມນີ້ ກົດເຂົ້າໄປ ແລ້ວມັນຈະເດ້ງມາໜ້ານີ້ເນາະ, ແມ່ນໃຫ້ທຸກຄົນເລືອກຄຳວ່າ ວິທີການຈ່າຍຊຳລະເນາະ, ຕົວທີສອງ ກົດເຂົ້າໄປເລີຍ. ແລ້ວມັນຈະມີຄຳວ່າເພີ່ມວິທີການຈ່າຍຊຳລະເນາະ, ກົດເຂົ້າມາ ແລ້ວມັນຈະມີທະນາຄານໃຫ້ເລືອກເນາະ, ມີຢູ່ຫ້າຊ່ອງທາງເນາະ. ຂ້ອຍຈະເລືອກແອັບແດງເນາະ, ເປັນແອັບຂອງທະນາຄານແດງເນາະ, ກົດເຂົ້າໄປເລີຍ. ແລ້ວມັນຈະເດ້ງມາໜ້ານີ້ເນາະ, ມັນຈະມີຢູ່ສີ່ຊ່ອງເນາະ, ກໍຄືຊ່ອງແລກແມ່ນໃສ່ຊື່ບັນຊີເຮົາເນາະ, ຊ່ອງທີສອງແມ່ນໃສ່ເລກບັນຊີເຮົາເນາະ, ຊ່ອງທີສາມແມ່ນອັບໂຫຼດ QR code ຂອງເຮົາເອງ, ຊ່ອງທີສີ່ແມ່ນໃສ່ຄຳວ່າແທ້ຈິງເນາະ ຫຼືວ່າບໍ່ໃສ່ກໍໄດ້ເນາະ. ຫຼັງຈາກເຮົາໃສ່ຂໍ້ມູນສຳເລັດເນາະ ແມ່ນກົດຄຳວ່າຢືນຢັນເນາະ. ໂອເຄ, ມັນຈະເດ້ງມາໜ້ານີ້ເນາະ, ເປັນໜ້ານີ້ເນາະ, ມັນຈະໂຊເລກບັນຊີເຮົາ, ໂຊຊື່ບັນຊີເຮົາເນາະ, ກໍຖືວ່າສຳເລັດເນາະ. ຫຼັງຈາກນັ້ນຍ້ອນກັບແລ້ວກົດເຂົ້າຄຳວ່າ P2P ຄືເກົ່າເນາະ. ມັນຈະເດ້ງມາໜ້ານີ້ເນາະ, ແມ່ນໃຫ້ທຸກຄົນສາມາດເລືອກຊື້ໄດ້ເລີຍເນາະ. ມັນຈະເປັນຮ້ານຄ້າທີ່ເຂົາເຈົ້າວາງລາຄາໄວ້ເນາະ. ສຳລັບຮ້ານຄ້າໂຕນີ້ແມ່ນ ຂີດຈຳກັດເຂົາເຈົ້າແມ່ນຕ້ອງ 1 ລ້ານຂຶ້ນໄປເນາະ, 1 ລ້ານຂຶ້ນໄປຈຶ່ງສາມາດຊື້ນຳເຂົາເຈົ້າໄດ້ເນາະ ຫຼືວ່າຊື້ເລດນີ້ໄດ້ເນາະ. ແລ້ວຮ້ານນີ້ກໍຄືກັນເນາະ, 1 ລ້ານຂຶ້ນໄປເນາະ. ສຳລັບຮ້ານນີ້ແມ່ນ 100,000 ເນາະ, 100,000 ເຮົາກໍສາມາດຊື້ໄດ້ເນາະ. ໂອເຄ, ຄລິບນີ້ຂ້ອຍຈະມາຊື້ຢູ່ປະມານ ດຽວຂ້ອຍຈະເລືອກເບິ່ງກ່ອນເນາະ, ຂ້ອຍຈະຊື້ຢູ່ປະມານ 80 ໂດລາເນາະ, 80 ໂດລາກໍປະມານລ້ານ 2 ລ້ານເນາະ. ຂ້ອຍເລືອກຮ້ານກ່ອນເນາະ. ໂອເຄ, ຂ້ອຍຈະຊື້ຢູ່ຮ້ານນີ້ເລີຍເນາະ. ກົດຊື້ໄປເລີຍ. ມັນຈະເດ້ງມາໜ້ານີ້ເນາະທຸກຄົນເນາະ, ແລ້ວກໍອ່ານເນາະ. ເຫັນບໍ່? ອ່ານຂໍ້ກຳນົດຂອງເຂົາເຈົ້າເນາະ, ບໍ່ຮັບບັນຊີບຸກຄົນທີສາມເນາະ. ສຳຄັນກໍຄືບັນຊີທະນາຄານກັບບັນຊີ Binance ຕ້ອງຕົງກັນເນາະ, ເຂົາເຈົ້າຈຶ່ງປ່ອຍຫຼຽນໃຫ້ເນາະ. ຖ້າວ່າບໍ່ຕົງກັນ ມັນຈະສັບສົນ ຫຼືວ່າຫຍຸ້ງຍາກໜ້ອຍໜຶ່ງເນາະ, ເຂົາເຈົ້າຈະບໍ່ຮັບບຸກຄົນທີສາມແມ່ນບໍ່? ເພາະເຮົາຕ້ອງໄດ້ເຊັກຄະແນນເດີ ສຳລັບຂັ້ນຕອນນີ້ເນາະ. ຫຼັງຈາກເຮົາຄລິກມາໜ້ານີ້ເນາະ ແມ່ນໃຫ້ໃສ່ຈຳນວນເງິນເລີຍເນາະ, ເຮົາວ່າຊິເຕີມເທົ່າໃດ. ສຳລັບຄລິບນີ້ຂ້ອຍຈະເຕີມປະມານ ເອົາ 1 ລ້ານຖ້ວນເນາະ, ຂ້ອຍຈະຊື້ 1 ລ້ານຖ້ວນ ປະມານ 43.71 USDT ເນາະ. ແລ້ວຫຼັງຈາກນັ້ນແມ່ນມາເລືອກເນາະ, ເລືອກວິທີການຈ່າຍຊຳລະເນາະ, ກົດມາເລີຍ, ມັນຈະມີຄຳວ່າ BCEL ເນາະ ຢູ່ນີ້ເນາະ, ກົດເຂົ້າໄປເລີຍ. ຫຼັງຈາກນັ້ນແມ່ນໃຫ້ທຸກຄົນໂຫຼດຄືນໃໝ່ເນາະ. ໂອເຄ, ແລ້ວລາຄາປັດຈຸບັນມັນຢູ່ທີ່ 22,845 ເນາະ, ເພາະວ່າລາຄາມັນບໍ່ໝັ້ນຄົງ, ເຫັນບໍ່? ເຂົາເຈົ້າຈະແຈ້ງເຕືອນເນາະ, ຖ້າເຮົາເຮັດດົນເກີນໄປ ເຂົາເຈົ້າຈະອັບເດດລາຄາໄປເລື້ອຍໆເນາະ. ໂອເຄ, ຫຼັງຈາກນັ້ນແມ່ນໃຫ້ທຸກຄົນວາງຄຳສັ່ງເລີຍ. ມັນຈະເດ້ງມາໜ້ານີ້ເນາະ, ແມ່ນໃຫ້ກົດເບິ່ງລາຍລະອຽດເນາະ. ແລ້ວມັນຈະມີຄຳວ່າ ສົນທະນາເນາະ, ແມ່ນໃຫ້ທຸກຄົນກົດເຂົ້າໄປຄຳວ່າສົນທະນາເລີຍ ແລ້ວກໍອ່ານຂໍ້ກຳນົດຂອງເຂົາເຈົ້າເນາະ. ແລ້ວຫຼັງຈາກນັ້ນເຮົາກໍແຊັດຖາມເຂົາເຈົ້າວ່າພ້ອມປ່ອຍຫຼຽນບໍ່ເນາະ, ຂຽນຄຳວ່າພ້ອມບໍ່. ຫຼັງຈາກເຂົາເຈົ້າພິມຄຳວ່າພ້ອມເນາະ, ເຮົາກະຄັດລອກບັນຊີເຂົາເຈົ້າເນາະ ຫຼືວ່າຂໍ QR code ນຳເຂົາເຈົ້າໃນເນາະ, ກົດຄັດລອກບັນຊີແລ້ວກະເຂົ້າໄປທະນາຄານຂອງເຮົາເນາະ ເພື່ອທຳການໂອນເງິນໃຫ້ເຂົາເຈົ້າກ່ອນ ແລ້ວເຂົາເຈົ້າຈຶ່ງຈະປ່ອຍຫຼຽນໃຫ້ເຮົາກ່ອນເດີທຸກຄົນເດີ. ໂອເຄ ມາຮອດຂັ້ນຕອນນີ້ຂ້ອຍກໍທຳການໂອນເງິນໃຫ້ເຂົາເຈົ້າເນາະ 1 ລ້ານກີບ. ເຂົາເຈົ້າຈະໃຫ້ໃສ່ຄຳວ່າຄ່າເຄື່ອງເນາະ ແລ້ວກໍກົດໂອນເລີຍ. ໂອເຄ ຫຼັງຈາກເຮົາໂອນເງິນແລ້ວເນາະ ແມ່ນໃຫ້ເຂົ້າວ່າສົນທະນາເນາະ, ກົດເຂົ້າມາອີກ ສົນທະນາອີກເທື່ອໜຶ່ງເນາະ ແລ້ວກໍສົ່ງສະລິບໂອນເງິນໃຫ້ເຂົາເຈົ້າເນາະ ເພື່ອຢືນຢັນວ່າເຮົາໂອນແລ້ວເນາະ ແລ້ວກໍພິມໄປອີກເທື່ອໜຶ່ງ. ຫຼັງຈາກນັ້ນແມ່ນໃຫ້ທຸກຄົນກົດຄຳວ່າໂອນແລ້ວແຈ້ງຜູ້ຂາຍເນາະ, ມັນຈະມີບ່ອນປຸ່ມນີ້ເນາະ, ກົດໄປເລີຍ. ແລ້ວຫຼັງຈາກນັ້ນລໍຖ້າເນາະ, ລໍຖ້າໃຫ້ເຂົາເຈົ້າປ່ອຍຫຼຽນມາເນາະ, ຫຼຽນຈະເຂົ້າກະເປົາອັດຕະໂນມັດເລີຍເດີ. ລໍຖ້າບໍ່ດົນເນາະ, ປະມານພາຍໃນ 2 ນາທີເນາະ. ໂອເຄ ຕອນນີ້ກໍຖືວ່າຫຼຽນເຂົ້າມາແລ້ວເນາະ, ບຶດດຽວເນາະທຸກຄົນເນາະ, ບໍ່ຮອດນາທີເນາະ. ຫຼັງຈາກນັ້ນກົດຄຳວ່າສຳເລັດເດີທຸກຄົນເດີ, ແລ້ວກໍກົດຍ້ອນກັບເນາະ, ກົດຍ້ອນກັບ. ຫຼັງຈາກນັ້ນເຮົາຈະໄປເຊັກເບິ່ງກະເປົາເຮົາເນາະ. ໂອເຄ ຕອນນີ້ກໍຖືວ່າເງິນເຂົ້າມາແລ້ວ 43.72 ເນາະ, ກໍຖືວ່າສຳເລັດໃນການຊື້ຫຼຽນເນາະ. ແລ້ວສຳລັບຄລິບໜ້າເນາະ, ຂ້ອຍຈະມາສອນໂອນຫຼຽນໄປກະເປົາອື່ນເນາະ ຫຼືວ່າໂອນເຂົ້າເວັບ BX Trade ບໍ ຫຼືວ່າໂອນເຂົ້າກະເປົາທີ່ເກັບຫຼຽນເນາະ. ເຮົາສາມາດໂອນໄປໄດ້ບລັອກເຊນ ຫຼືວ່າໂອນໄປນອກເຊນອື່ນໄດ້ເນາະ. ສຳລັບຄລິບນີ້ແມ່ນຈົບພຽງສ່ຳນີ້ເນາະ, ຂໍຂອບໃຈທຸກຄົນ.